ສະບາຍດີທຸກຄົນເນາະ, ມື້ນີ້ເຮົາກໍຈະມາເກືອໄກ່ເນາະ. ຢູ່ອັນບ້ານເຮົານີ້ມີແຕ່ ຮອບໆບ້ານນີ້ແຫຼະ ມີແຕ່ໄກ່ນີ້ລ້ຽງອາຊີບນີ້ນະເຮົາ. ທາງບ້ານຂ້ອຍເຂົາຈະເອີ້ນວ່າໄກ່ເນາະ. ເອົາ ເລີ່ມກິນເຮົາ ລ້ຽງປະມານ ແຕ່ກີ້ມີ 30-40 ຕົວ, ດຽວນີ້ມັນມີພະຍາດຕາຍຫ້າ. ເຮົາເກືອກໍຈະເປັນຫົວອາຫານເນາະ, ຫົວອາຫານແດ່ ມີເຂົ້າສານແດ່, ແຕ່ວ່າຕອນນີ້ນີ້ກໍເປັນອັນສຽມເຮົາເນາະ. ໃຈເບິ່ງນະ ໄກ່ກິນເນາະ ກໍຈະປະມານນີ້ແຫຼະ. ລ້ຽງໄດ້ອັນປະມານ 2-3 ປີເດ້ ໄກ່ນີ້. ຖືວ່ານີ້ກໍເປັນທາງລາວເອີ້ນວ່າສຽມ. ນີ້ ນີ້ກໍຄືເປັນອັນຟາມເດີ ຟາມລ້ຽງ. ໄກ່ນີ້ແຮະ ນີ້ຈະເປັນຄອກມັນເດີ ຄອກ. ລອງສຽມ ອັນນີ້ ອັນຂອງເຂົາເຈົ້າ. ແລະຕອນນີ້ເນາະ ແລ້ວເຮົາກໍຈະມາເບິ່ງເນາະ ຕົ້ນໝາກນັ້ນເນາະ ກ້ຽງເນາະ ເຮົາປູກເນາະ ຈະມັນຈະແຫ້ງຫຼືບໍ່, ແຕ່ວ່າຕອນນີ້ຝົນຕົກ ໜ້າຈະຂຶ້ນນະ. ຕົ້ນໝາກກ້ຽງເຮົາປູກຢູ່ແຄມບ້ານ ເຮົາຈະມາເບິ່ງເນາະ. ນີ້ເປັນວິວນາ ນີ້ກໍຄືໜຶ່ງຕົ້ນ ຕົ້ນໜຶ່ງເນາະ ຕົ້ນໝາກກ້ຽງ ແຄມເຮືອນ ຈະພາມາເບິ່ງຫັ້ນ ຕົ້ນໜຶ່ງນີ້ ຕົ້ນໜຶ່ງນີ້ ນີ້ ຕົ້ນໜຶ່ງຢູ່ນີ້ ເປັນສາມຕົ້ນນະ. ແລ້ວຕົວໜຶ່ງກໍຢູ່ນີ້ຕົວໜຶ່ງ ນີ້ ຕົວໜຶ່ງກໍຢູ່ນີ້ ມັນຈະເປັນຮອບໆບ້ານ ເປັນທົ່ງນາ ຕົ້ນໝາກຫຸ່ງ ຟືນ ຟືນຂອງ ທາງນີ້ກໍເປັນເຮືອນຂອງປະຊາຊົນເນາະ. ຢູ່ບ້ານຕອນນີ້ກໍມີແຕ່ຝົນຕົກ ໄປໃສບໍ່ໄດ້ເນາະ ຖືວ່າກໍມາເລີຍ ອອກໄປເລີຍ ແລ້ວເຮົາກໍກຽມໄປອັນນັ້ນເນາະ ອັນນີ້ກໍກຽມຂຶ້ນເຮືອນເນາະ ແມ່ນກຽມໄປເລີຍ ກຽມຂຶ້ນເຮືອນ. ເອົາ ຄລິບນີ້ກໍຢ່າລືມກົດຕິດຕາມຊ່ອງຢູທູບດ້ວຍຄັບ. ນີ້ເປັນບ້ານ